ສະບາຍດີລູກຄ້າ ມື້ນີ້ທາງຮ້ານຈະມາແນະນຳວິທີໃນການເຊື່ອມເມົາ ວິທີການເຊື່ອມເມົາກັບແທັບເລັດເນາະ. ຫຼາຍຄົນທີ່ວ່າຊື້ແທັບເລັດຈາກຮ້ານຂອງພວກເຮົາໄປເນາະ ຈະຖາມວ່າເມົາໃຊ້ແນວໃດເນາະ. ມື້ນີ້ເຮົາຈະມາແນະນຳວິທີການໃຊ້ເມົາເນາະ ວິທີການເຊື່ອມເມົາລະຫວ່າງແທັບເລັດກັບເມົາພຽງງ່າຍໆເນາະ. ທຳອິດເຮົາກໍຕ້ອງຊື້ຖ່ານມາໃສ່ກ່ອນເນາະ ໃສ່ຖ່ານນ້ອຍສອງກ້ອນເນາະ. ຈາກໃສ່ຖ່ານແລ້ວ ໃຫ້ເຮົາມາເປີດເນາະ ເປີດໃຫ້ອ່ອນບ່ອນນີ້ ເປີດອ່ອນ ເປີດໃຫ້ມັນອ່ອນແບບນີ້ ມັນຈະຮຸ່ງແບບນີ້. ຫຼັງຈາກນັ້ນເຮົາເຂົ້າມາທີ່ອັນນະ ແທັບເລັດຂອງພວກເຮົາເນາະ ແລ້ວໃຫ້ເຮົາໄປທີ່ການຕັ້ງຄ່າເນາະ ຫຼືວ່າເຮົາຈະກົດແທັບລົງມາແນວນີ້ກໍໄດ້ ແລ້ວເຮົາກົດຄ້າງບ່ອນບລູທູດເນາະ ແລ້ວເຮົາມາເປີດບລູທູດເນາະ. ຕົວຢ່າງເປີດບລູທູດ ອັນນີ້ນີ້ເຮົາເປີດແລ້ວ ແຕ່ຄືຖ້າຂອງລູກຄ້າທີ່ຍັງບໍ່ເປີດກໍມາເປີດບລູທູດຕົວນີ້ ເປີດບລູທູດແລ້ວ ແລ້ວເຂົ້າໄປທີ່ຈັບຫາອຸປະກອນໃໝ່ເນາະ ເຂົ້າບ່ອນນີ້ເນາະ. ຄືຕົວນີ້ນີ້ທາງຮ້ານເຮົາແມ່ນເຊື່ອມແລ້ວເນາະ ເຮົາເຄີຍເຊື່ອມເມົາແລ້ວ ມັນຈະຂຶ້ນມາຕົວນີ້ເນາະ. ຖ້າລູກຄ້າຜູ້ໃດທີ່ເອົາໄປແລ້ວຍັງບໍ່ເຄີຍເຊື່ອມນະ ໃຫ້ເຂົ້າມາທີ່ຈັບອຸປະກອນໃໝ່ນີ້ ບ່ອນນີ້ ແລ້ວມັນຈະຂຶ້ນເມົາ ມັນຈະຂຶ້ນເມົາແບບນີ້ BT5.2 ເມົາ ແລ້ວເຮົາກົດເຊື່ອມຕໍ່ ກົດເຊື່ອມຕໍ່ແບບນີ້ ກົດເຊື່ອມຕໍ່ແບບນີ້ເນາະ. ຖ້າວ່າໃນກໍລະນີເຮົາກົດເຊື່ອມຕໍ່ແລ້ວບໍ່ໄດ້ເນາະ ໃຫ້ເຮົາກົດມາທີ່ຕົວນີ້ ໃຫ້ເຮົາກົດປຸ່ມຕັ້ງຄ່ານີ້ຕື່ມ ແລ້ວໃຫ້ກົດຄຳວ່າບໍ່ຈ້ຳຕົວນີ້ເນາະ ໄມ່ຈ້ຳຕົວນີ້ ຄລິກອອກ ແລ້ວໃຫ້ເຮົາເຂົ້າໄປທີ່ຈັບອຸປະກອນໃໝ່ ໃຫ້ເຂົ້າຫາ ຄົ້ນຫາອີກເນາະ ຄົ້ນຫາທີ່ອຸປະກອນໃໝ່. ຖ້າຍັງບໍ່ເຫັນໃຫ້ເຮົາກັບຄືນມາ ແລ້ວໃຫ້ເຮົາປິດບລູທູດເຮົາບ່ອນນີ້ ປິດແລ້ວເປີດໃໝ່ ແລ້ວໄປທີ່ຈັບອຸປະກອນໃໝ່ ແບບນີ້ ແລ້ວກໍເລື່ອນຫາເນາະ.